ມີແຕ່ສີທາບາດນີ້ພີ່ນ້ອງເອີຍ ມັນຈະງາມເນາະ. ຕ້ອງມີສີ. ເຮືອນນ້ອງລັງນີ້ບໍ່ໄດ້ມີປະຕູຄູ່ບໍ່? ປະຕູຄູ່ຫຍັງ? ເອົາແບບປະຕູທາງເຂົ້າໝ່ອງນີ້ ບໍ່ ໂອ້ ປ່ອຍໂລ່ງເລີຍບໍ່ທາງນີ້ນະ? ບໍ່ຈັກແຫຼະ. ບໍ່ຈັກ. ຍັງບໍ່ຮູ້ເນາະ ບໍ່ຈັກຫຍັງດອກນີ້ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ວົງກົບບານປະຕູເນາະ ງາມ ເພິ່ນຫາ ເອົາເນາະ ພີ່ນ້ອງເອີຍ ຕົກແດດປ່ຽງ ແດດປ່ຽງປ່ຽງມື້ກີ້ນີ້ ຝົນຕົກມາອີກແລ້ວເນາະ. ໂອ້ຍ ພີ່ນ້ອງເອີຍ ຝົນຕົກແດດເນາະ. ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຢູ່ທາງເຮືອນນ້ອງລັງເພິ່ນຄືເກົ່າເນາະພີ່ນ້ອງເອີຍ. ແຕ່ວ່າມື້ນີ້ອາດຊິງຽບໆແດ່ເນາະພີ່ນ້ອງເອີຍ ເພາະວ່າທາງຊ່າງເພິ່ນກະບໍ່ໄດ້ມາມື້ນີ້ເນາະ ໄປຮ່ວມຍິນດີນຳທາງນ້ອງປັອບເພິ່ນເນາະພີ່ນ້ອງເອີຍ. ຂຶ້ນເຮືອນໃໝ່ນ້ອງປັອບເພິ່ນເນາະ ກະມັນສວຍແຫຼະ ຄືຈັ່ງວ່າເພິ່ນຊິໄປເຮືອນແມ່ນ້ອງເອີງບໍ່ ຖາມທາງເພິ່ນມື້ເຊົ້ານີ້ເນາະ. ເພາະວ່າມາພີ້ມັນກໍສວຍແລ້ວ ກໍທາງຊ່າງເພິ່ນກໍເລີຍວ່າໄປເຮືອນແມ່ນ້ອງເອີງກ່ອນວ່າເນາະ. ມື້ນີ້ກໍຊິງຽບໆແດ່ເນາະພີ່ນ້ອງເອີຍ. ຄັນຊ່າງບໍ່ມານີ້ກໍແມ່ນງຽບແລ້ວເດ້ພີ່ນ້ອງເອີຍ ເຮືອນຊານກໍເນາະ. ເພິ່ນມາຍັງວ່າພໍໄດ້ຍິນສຽງໄມ້ຈະແຕດຕະຕາດຢູ່ເນາະ ກົບໄມ້ພີ່ນ້ອງເອີຍ. ຝົນມາແບບບໍ່ຮູ້ໂຕເລີຍພີ່ນ້ອງເອີຍ. ເບິດອີກແລ້ວ ແຕ່ໄຄຢູ່ດອກພີ່ນ້ອງເອີຍ ຊ່ວງນີ້ກະຝົນກະເລີ່ມໜ້າຈະເບິດໄປເລື້ອຍໆແລ້ວແຫຼະເນາະ. ກໍໜ້າຈະບໍ່ດິນຄືແຕ່ກ່ອນນັ້ນແຫຼະເນາະ. ໂອ້ ທາງນ້ອງລັງກະເນາະ ນ້ອງລັງ ເຮັດຫຍັງຫະ? ນາທີ ນາທີ ເບິ່ງເຮືອນໃໝ່ບໍ່? ຮະ? ເລາະເບິ່ງເຮືອນໃໝ່ບໍ່? ຖົງມື ຖົງມືໃຜນະ? ຮະ? ໜີບໄມ້ໃຫ້ລາວວ່າແດ່. ລົດເຈົ້າບໍ່? ລົດຂ້ອຍ ແມ່ນ ລົດຂ້ອຍ. ສະບາຍດີເດີ. ສະບາຍດີ. ເປັນແນວໃດ? ຫາຍແລ້ວ. ຫາຍແລ້ວບໍ່? ໂດຍ. ແບບແລ້ວ? ຍັງ. ມັນແບບລົງແລ້ວບໍ່? ມັນຍັງ ແຕ່ວ່າເດີນໄດ້. ເດີນໄດ້. ໂດຍ. ບໍ່ໄດ້ເຈັບແລ້ວເນາະ? ໂດຍ. ເມື່ອແຕ່ເຊົ້ານີ້ຂ້ອຍກໍໄປສອດ. ມື້ເຊົ້ານີ້ກໍໄປສອດ. ໂດຍ. ຊິພາລົງນ້ຳເປື້ອນໄດ໋. ເຂົາຢູ່ບ້ານນອກນີ້ກໍຕ້ອງລົງຢູ່ແລ້ວເນາະ. ແມ່ນຄວາມເຈົ້າ ຂ້ອຍບໍ່ໜ້າເວົ້າເລີຍເນາະ. ຢູ່ບ້ານນອກກໍຕ້ອງລົງເນາະ. ລົງ ຄັນເຮົາບໍ່ລົງກໍເປັນໄປບໍ່ໄດ້ພີ່ນ້ອງເອີຍ. ມັນ ເວົ້າງ່າຍໆ ກະແຕ່ທາງຍ່າງນີ້ມັນກະຍັງເປື້ອນແລ້ວເນາະ. ເຮົາບໍ່ໄດ້ຢູ່ໃນເມືອງໃນຫຍັງກະທາງຂີ້ເຕາະຂີ້ຕົມ ຄັນບໍ່ໄປກໍບໍ່ມີກິນເນາະ. ໂດຍ ໄປກໍບໍ່ມີກິນ. ຄືຮູ້ກັນນັ້ນແຫຼະພີ່ນ້ອງ ຄັນເຮົາບໍ່ໄປກໍບໍ່ມີຢູ່ມີກິນ. ໄປສອນຫຍັງ? ຂ້ອຍບໍ່ຮູ້ພາສາລາວ. ຮະ? ຂ້ອຍບໍ່ຮູ້ພາສາລາວ. ບໍ່ຮູ້ພາສາລາວ. ມັນເປັນແນວໃດ ອັນຈະໄປສອນ? ມັນເປັນ ມີອັນນັ້ນ ມັນມີຫາງ. ມັນມີຫາງ. ໂດຍ. ແຕ່ວ່າ ງົວບໍ່? ໜ້າມັນກໍຄືໜ້າປາດຸກນັ້ນແຫຼະ. ໜ້າມັນຄືໜ້າປາດຸກ ແຕ່ມັນມີຫາງ. ໃຜສູ່ພາສາລາວ ຖາມແລ້ວກໍບໍ່ຮູ້ ອັນບັດ ຢາກຮູ້ກໍເບິ່ງໃນຄລິບຊ່ອງບໍ່ຈັນ. ອໍ ບັດມັນເຊົາມີຫາງເດ້ ແຕ່ມັນເປັນແນວໃດ? ມັນເປັນກົບ. ມັນເປັນກົບ. ໄປສອນຮວກກົບ. ໄປສອນຮວກກົບ ແຕ່ວ່າໄກເດ້ ຢູ່ນ້ຳເຊພຸ້ນ. ຢູ່ເຊກໍມີບໍ່? ລະຮວກ ບໍ່ມີ. ບໍ່ມີ. ແຕ່ວ່າໃກ້ໆ ຢູ່ນ້ຳເຊ. ໄດ້ຫຼາຍບໍ່? ກໍໜ້ອຍດຽວ. ໜ້ອຍດຽວ. ເບິດແລ້ວບໍ່? ເບິດແລ້ວ. ເບິດແລ້ວ. ໂອ້ຍ ວ່າຊິມາຊີມນຳຢູ່. ກໍກິນເບິດແລ້ວແຫຼະ. ກິນເບິດແລ້ວ. ກໍມັນໜ້ອຍດຽວ. ໄປກັບໃຜ? ໄປກັບຫົວຍອງນີ້ແຫຼະ. ໄປກັບຫົວຍອງ. ໄປກັບຄົນທີ່ກ້າແຫຼະ ຢູ່ໄກເດ້. ໄປກັບຄົນທີ່ກ້າ. ເຈົ້າບໍ່ກ້າບໍ່ເຈົ້າ? ກ້າ. ກໍຕ້ອງມີຄົນກ້າມາແຫຼະ ຄົນແບບຢ້ານຊິໄປເຮັດຫຍັງ. ຄົນຢ້ານນະບໍ່ຕ້ອງໄປໃກ້ເລີຍເນາະ. ບໍ່ຕ້ອງໄປກໍໄດ້ ເຈົ້າຢ້ານເດ້. ບໍ່ໃຫ້ຕາມຫຼັງເລີຍເນາະ ຄົນບໍ່ກ້ານີ້ເນາະ. ເພິ່ນ ຢ້ານເພິ່ນວິ່ງແຫຼະ. ຢ້ານເພິ່ນວິ່ງແຫຼະ. ຈັກໜ້ອຍເພິ່ນຊິແລ່ນປະເນາະ. ໂດຍ ກໍເຮົາເປັນຄົນບໍ່ຢ້ານ ກໍຢ້ານແດ່ເນາະ. ເຈົ້າເປັນຄົນບໍ່ຢ້ານເນາະເຈົ້າເນາະ. ບໍ່ຢ້ານ. ບໍ່ຢ້ານ. ເນາະ. ປີງຢ້ານຢູ່ບໍ່ປີງ? ຫຍັງປີງ? ປີງ ຮູ້ຈັກປີງຢູ່ບໍ່? ບໍ່ຮູ້. ປີງກຶບກຶບກຶບໃນນ້ຳທີ່ມັນດູດກິນເລືອດໄອ້ໂຕຄວາຍນະ. ມັນເຄີຍແລ້ວກິນ. ມັນເຄີຍກິນແລ້ວຢູ່ບໍ່? ມັນຢູ່ບົນນີ້ ຂ້ອຍໄປຫາໜໍ່ໄມ້ເດ້. ຮະ? ຂ້ອຍໄປຫາໜໍ່ໄມ້ເດ້. ໄອ້ໂຕນ້ອຍໆຫັ້ນບໍ່? ໂຕທາກອັນນັ້ນນະ. ຄືບໍ່ກ້າ ຂ້ອຍບໍ່ກ້າເອົາອອກຈາກມືຂ້ອຍ ແລ້ວຂ້ອຍໃຫ້ໃຜກໍໄດ້ຢູ່ໃກ້ຂ້ອຍ ຂ້ອຍເຊື່ອ. ໃຫ້ເລີຍ. ຂ້ອຍບໍ່ໄດ້ໃຫ້ ແຕ່ກໍຂ້ອຍຮ້ອງແລ້ວ ສຽງດັງຢູ່ໃນປ່າ ມັນຍິນແຕ່ສຽງຂ້ອຍ. ແບບໂຕໃຫຍ່ໆ ອັນຢູ່ໃນນ້ຳ ເຈົ້າເຄີຍເຫັນຢູ່ບໍ່? ຫຍັງໂຕ ປີງກໍຄືໄອ້ໂຕທາກທີ່ມັນຈັບມືເຈົ້າຫັ້ນນະ ເຄີຍເຫັນຢູ່ບໍ່? ທີ່ວ່າມັນຈັບໃນຄວາຍຫັ້ນເດ້. ແຕ່ວ່າຂ້ອຍເຫັນແຕ່ຢູ່ໃນປ່າ ຢູ່ໃນນ້ຳຂ້ອຍບໍ່ເຫັນ. ໃນນ້ຳຍັງບໍ່ເຄີຍເຫັນເນາະ. ໂຕນັ້ນແຮງໃຫຍ່ໂຕນະ ຊ່ຳນີ້. ໃຜຊິບໍ່ຢ້ານ ຢ້ານແຫຼະ. ຊ່ຳນີ້ ຊ່ຳນີ້ວໂປ້ ຊ່ຳນິ້ວມື ນີ້ມື ນັ້ນລະບ່າວເຄີຍເຫັນ. ເຫັນລະບ່າວເຄີຍເຫັນເລື້ອຍ ຢູ່ໃນນາລະບ່າວກໍມີ. ເອົາບໍ່ ຊິເອົາມາຝາກ? ອຸ້ຍ ຊິກິນໄດ້ບໍ່? ບໍ່ໄດ້. ກິນບໍ່ໄດ້ແລ້ວ ມີແຕ່ມັນໄດ້ຊິກິນເຮົາ ມັນດູດເລືອດເຮົາ. ຢ້ານແຫຼະອັນນັ້ນ. ມັນດູດເລືອດເຈົ້າອີ່ມນີ້ ໂຕຊ່ຳ 3 ນິ້ວນີ້ 2 ນິ້ວ ກວ່າຮອດໂຍງດູດເລືອດພຸ້ນລະ. ບໍ່ວ່າເຈົ້າບໍ່ເຄີຍເຫັນ? ຂ້ອຍບໍ່ເຄີຍເຫັນນະ. ບໍ່ເຄີຍເຫັນເນາະ. ເນາະ. ຢ້ານວ່າຢາກເຫັນ ຊິເອົາມາຝາກ. ເຮີ້ຍ ບໍ່ໄດ້ເລີຍ ໃຜຊິເອົາເນາະ ອັນນີ້ມັນຂອງອັນຕະລາຍເດ້. ອັນຕະລາຍ. ອັນຕະລາຍກໍເອົາມາຝາກ ແຕ່ເຈົ້າຊິໃຫ້ເອົາມາຝາກ ລະບ່າວກໍຍັງບໍ່ກ້າຈັບ ລະບ່າວກໍຢ້ານຄືກັນ. ກໍຄືບໍ່ເອົາອັນນັ້ນເດ້? ເອົາຫຍັງ? ເອົາຫຍັງກໍໄດ້ ແບບວ່າບໍ່ຕ້ອງໃຫ້ມັນກັດມື. ກັດບໍ່ກັດກໍບໍ່ກ້າຮອດຈັບພຸ້ນແຫຼະ. ເຈົ້າຊິເອົາບໍ່ລະ? ແຕ່ແບບມີຜູ້ກ່ອນນະ ເອົ້າ ກໍຊິ ເຈົ້າຊິເອົາ ເຮັດໃຫ້ມັນຕາຍກ່ອນແລ້ວກໍ ເຮັດໃຫ້ມັນຕາຍ. ກໍແບບນີ້ແຫຼະ. ເຮັດໃຫ້ມັນຕາຍມາຄືເກົ່າແລ້ວ ມັນກໍເນົ່າແຫຼະ. ເນົ່າກໍຊ່າງມັນ ໃຫ້ມາເບິ່ງຊື່ໆ ຫັ້ນນະ ວ່າຈະ ເຈົ້າກໍພິມເຂົ້າໄປ ດູປິງໜ່ອຍວ່າຊີ້ ນະ ພິມເຂົ້າໃນຢູທູບ. ບໍ່ ອັນນີ້ບໍ່ແມ່ນໂທລະສັບຂ້ອຍ. ໂທລະສັບໃຜ? ເນາະ. ໂທລະສັບໃຜ? ໂທລະສັບທິງ. ຮະ? ໂທລະສັບທິງ. ໂທລະສັບທິງ. ໂດຍ. ເອົາໃສໂທລະສັບໃຈ? ໂທລະສັບຂ້ອຍກໍຢູ່ເຮືອນຂ້ອຍ. ອ້າວ ເຈົ້າຄືໄປຖືຂອງເພິ່ນຊະ? ເອົ້າ ກໍເພິ່ນໃຫ້ຂ້ອຍຖື. ໂທລະສັບຍີ່ຫໍ້ຫຍັງຄືມີກ້ອງຢູ່ຂ້າງກາງນີ້ເບິ່ງ? ໂອ້ ພີ່ນ້ອງເອີຍນີ້ ໃຜຊິຮູ້ເນາະ. ປົກກະຕິນີ້ຊິຢູ່ຂອບໆ ແຕ່ອັນນີ້ຢູ່ກາງ ພີ່ນ້ອງເອີຍນະ. ໃຜຊິຮູ້. ເປັນຫຍັງນີ້ ຢູ່ນີ້ນີ້ ຂ້ອຍກໍຢາກບີບອອກຊະ. ໂອ້ ອັນນີ້ໝ່ອງໄອ້ໃສ່ຊິມບໍ່? ໂອ້ ໝ່ອງປິດເປີດບໍ່? ບໍ່ແມ່ນບໍ່? ຍີ່ຫໍ້ຫຍັງອັນນີ້? ເພິ່ນເອົາໃຫ້ເຈົ້າໃຊ້ບໍ່? ຫຼືວ່າ ບໍ່ ໃຫ້ຖືໄວ້ ໃຫ້ຈັບຊື່ໆ. ໃຫ້ເຈົ້າຈັບຊື່ໆ ນະ. ໂທລະສັບເຈົ້າເອງເຈົ້າຄືບໍ່ໃຊ້? ກໍບໍ່ໄດ້ບໍ່ໃຊ້. ໂອ້ ລຸ້ນຫຍັງວະ ມີກ້ອງຢູ່ທາງກາງເນາະ. ນີ້ບໍ່? ໂດຍ ໂທລະສັບນີ້ມັນດົນແລ້ວ. ດົນແລ້ວ. ໃຊ້ແກະອອກເບິ່ງດູ ມັນເປັນ ມັນພັງໝົດແລ້ວ. ຍີ່ຫໍ້ຫຍັງ? ຢ້ານເພິ່ນຫາຍ. ໃຫ້ແກະໄອ້ພີມມັນອອກຊື່ ມັນຊິເປັນຫຍັງ? ມັນພັງເບິດແລ້ວ. ມັນພັງເບິດແລ້ວ ແກະອອກໂລດ. ມັນເປັນແນວນີ້ຊັ້ນນະ. ແກະພີມມັນ ນີ້ແກະອັນນີ້ອອກ ເບິ່ງຂ້າງຫຼັງມັນ ມັນຊິເປັນຫຍັງ? ເບິ່ງ ມັນກໍພັງເບິດແລ້ວ. ປາໂທ້ ແຕກເບິດແລ້ວເນາະ. ເບິ່ງ ມັນເປັນລຸ້ນຫຍັງ? ໂອ້ ຕາຍ ແມ່ນບໍ່ລຸ້ນ? ໂອ້ຍ ກໍ ແຕ່ໃຫ້ນ້າບອຍ ໃຫ້ນ້າບ່າວໄດ້ຮັບຜິດຊອບເດ້. ວີໂວ້ ວີໂວ້ ໂອ້ ແກ້ວຄຸໂຄບນີ້ ເອົາໄວ້ ເອົາໄວ້. ໂອ້ ມັນເປັນ ອາທິງຫາຍໄປໃສ? ໂອ້ ພີ່ນ້ອງເອີຍ ອາທິງຫາຍໄປໃສ? ແກ້ວ ຮະ? ອາທິງຫາຍໄປໃສ? ອາທິງ ຖາມລາວບ່າວ ລາວບ່າວຊິໄປຖາມໃຜບັດນີ້? ບໍ່ ກໍວ່າໂທລະສັບເພິ່ນກໍຢາກເອົາຄືນໃຫ້ເພິ່ນແຫຼະເນາະ. ຂ້ອຍຈັບ ໂອ້ ອໍ ເພິ່ນໃຫ້ເຈົ້າຖືຕອນເພິ່ນແບກວົງກົບມາຫັ້ນບໍ່? ເອົາ ມື້ນີ້ກັນເນາະພີ່ນ້ອງເອີຍ ທາງລຸງໜວດເພິ່ນໄດ້ຊື້ວົງກົບພ້ອມບານປະຕູມາຄົບຊຸດເນາະພີ່ນ້ອງເອີຍ ມາໃຫ້ທາງເຮືອນນ້ອງລັງເພິ່ນສຳເລັດຮຽບຮ້ອຍແລ້ວພີ່ນ້ອງເອີຍ ລົງໄປຊື້ນຳກັນນັ້ນແຫຼະເນາະພີ່ນ້ອງເອີຍ ມີທັງບ່າວບຸນບ້ານປ່າ ບ່າວຕູນ ລຸງໜວດ ບ່າວໄລ ພີ່ນ້ອງ ລົງໄປນຳກັນເນາະ ເອົາລົດບ່າວບຸນແກ່ມາພີ່ນ້ອງເອີຍ. ມັນຊື່ຈີນ. ຮະ? ມັນຊື່ຈີນ ລະຫັດມັນຊື່ຈີນ. ໜັງສືຈີນ. ໂອ້ ຍອມແລ້ວໜັງສືຈີນ ແຕ່ພາສາ ເພິ່ນເຮັດວຽກຈີນ ແຕ່ພາສາລາວກໍຍັງບໍ່ລອດ. ແມ່ນ ເພິ່ນເຮັດວຽກຈີນເດ້. ໂອ້ ເພິ່ນເຮັດວຽກຈີນ ໃຊ້ພາສາຈີນບໍ່? ໜ້າຈະແມ່ນແລ້ວເນາະ. ໂອ້ ຄັນເຮັດວຽກຢູ່ໄທກໍໃຊ້ພາສາໄທເນາະ. ກໍແມ່ນແລ້ວ ເພາະວ່າ ອັນນີ້ໂທລະສັບມາແຕ່ຈີນບໍ່? ບໍ່ຮູ້ ບໍ່ແມ່ນໂທລະສັບຂ້ອຍເນາະ. ໃຫ້ຂ້ອຍຈັບແລ້ວກໍໄປໃສ່ບັດລະ ຈັ່ງນັ້ນກໍ ເອົາໄປຂາຍໄປ. ໂອ້ຍ ບໍ່ແຫຼະ ເມຍເພິ່ນກໍຢູ່ໃກ້ໆຂ້ອຍນີ້. ເມຍ ໂອ້ຍ ໃສເມຍເພິ່ນຢູ່ໃສ? ອັນນັ້ນບໍ່? ໂດຍ. ເພິ່ນບໍ່ຮູ້ດອກວ່າເຮົາເອົາໄປຂາຍ. ບໍ່ຮູ້ແນວໃດ ເພິ່ນຮູ້ຢູ່ແລ້ວ. ຮະ? ບໍ່ ຄັນເອົາໄປຂາຍ ໃຫ້ດີເພິ່ນເຮັດວຽກເນາະ. ເພິ່ນມີໂທລະສັບນີ້ງ່າຍເຮັດວຽກ. ບໍ່ແມ່ນເພິ່ນອັນໄປເຮັດວຽກນະບໍ່? ເຫັນເພິ່ນເອົາລົດຈັກໄປນະ. ອັນນັ້ນມັນເປັນອາທາງ. ອາທາງ. ອາທາງ. ທາງ. ແຕ່ນີ້ມັນເປັນອາທິງເດ້. ມີອາທິງ ອາທັງ ແລ້ວກະອາລັງ. ໂອ້ຍ ຕາຍ. ໃສ ໄປທາງໃດລະບັດນີ້? ແລ້ວກະອັນຫຍັງອີກບັດນີ້? ປຶຍ ຮະ? ປຶຍ ປຶຍ ອາປຶຍ ປຶຍ ປຶຍ ອາປຶຍ ອາປຶຍ ແມ່ນແລ້ວ. ອາທິງ ອາທັງ ກວາງ ອາກວາງ ກວາງນັ້ນຄືເອື້ອຍກອກເລີຍ. ໂອ້ ອາກວາງ ອາທິງ ອາທັງ ເຈົ້າເອົາກວາງມັນບໍ່ງາມນະ. ເຈົ້າໃສ່ຊື່ຫຍັງ? ສຶກສາເຮົາເອີ້ນວ່າກວາງ ບໍ່ແມ່ນອາກວາງ ນີ້ມັນບໍ່ງາມ. ກວາງ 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 ອາກວາງ ມັນແມ່ນວ່າຊິກະກວາງມັນບໍ່ງາມ. ອາກວາງ ອາກວາງ ແລ້ວກະອາທິງເນາະ ແລ້ວກະອາທັງບໍ ແລ້ວກະ ຂ້ອຍເປັນຄົນ ອາລັງ ທີສີ່ ຄົນທີສີ່ ອາລັງ ແລ້ວກະອີຫຍັງບັດ ປຶຍ ອາປຶຍ ອາປຶຍ. ໂອ້ ແຕ່ຄົນເໜືອ ແນວຫຍັງຍາກ ຄືຢູ່ບໍ່? ແຕ່ວ່າເວົ້າຖືກຢູ່ບໍ່? ຖືກ ກະບໍ່ຮູ້ນຳນ້າບ່າວແຫຼະ. ອ້າວ ກະຖືກແຫຼະ ຖືກເນາະ. ແຕ່ເວົ້າແບບຄ້າງໆໜ້ອຍໜຶ່ງນະ ຄ້າງໆໜ້ອຍໜຶ່ງ. ເວົ້າຄືພາສາເຮົາແບບງ່າຍໆເລີຍ. ເຈົ້າລອງເລົ່າເບິ່ງດູ. ກວາງ ກວາງ ແປວ່າກວາງ. ກວາງ ກວາງ ກວາ ກວາງ ກວາງ. ອັນນັ້ນ ແຕ່ເຮົາເວົ້າແບບງ່າຍໆ ບໍ່ຕ້ອງຄິດນະ. ກວາງ ກວາງ ກວາງ. ບອກແຕ່ເພິ່ນວ່າເພິ່ນກິນເຂົ້າ. ຕິດຕໍ່ເພິ່ນໄດ້ແລ້ວບໍ່? ຕິດຕໍ່ເພິ່ນໄດ້ແລ້ວບໍ່? ບໍ່ໄດ້ເລີຍ. ເຮັດແນວໃດ ເພິ່ນໄດ້ເບິ່ງຄລິບຢູ່ບໍ່ເນາະ? ໜ້າຈະ ຄັນສົມມຸດວ່າອັນເອື້ອຍເຈົ້າເພິ່ນເບິ່ງຄລິບຢູ່ຕອນນີ້ ຢາກຝາກຫຍັງຫາເພິ່ນບໍ່? ຢາກວ່າມາຫາແດ່. ມາຫາຊື່ໆກໍໄດ້ແລ້ວ ດີໃຈແລ້ວ. ຢາກຝາກວ່າໃຫ້ເພິ່ນມາຫາແດ່. ໂດຍ ແຕ່ວ່າໃນບ້ານເພິ່ນກໍບໍ່ໄດ້ມີຫຍັງດອກ ສ່ຳເຮືອນໃຜກໍ ຄືຈັກຂ້ອຍຊິເວົ້າແນວໃດ ກໍເຮືອນເພິ່ນ. ສ່ຳໃດ? ສ່ຳເຮືອນທີ່ຊຸມນ້າບ່າວ ທີມງານນ້າບ່າວເຮັດໃຫ້ຂ້ອຍນະ. ສ່ຳນີ້ຄືກັນ ແຕ່ວ່າເພິ່ນນະເຮັດເອງນະ. ໂດຍ. ມັນກໍບໍ່ງາມປານໃດ. ເພິ່ນເຮັດເອງບໍ່? ແຕ່ກ່ອນກໍຈົນຄືກັນ ຖ້າວ່າເຮົາຂຶ້ນມາແລ້ວເຮັດເຮືອນເລີຍ. ໄປຊະ ໄປຍ່າງເບິ່ງວົງກົບບານປະຕູໄປ. ເອົາ ໂທ້ ເນາະ ພີ່ນ້ອງເອີຍ ໂອ້ ວົງກົບບານປະຕູມາຄົບແລ້ວບັດນີ້ເນາະ. ລໍແຕ່ຊ່າງບັດນີ້ເນາະ. ໂອ້ ມີແຕ່ສີທາບັດນີ້ພີ່ນ້ອງເອີຍ ມັນຈັ່ງງາມເນາະ. ຕ້ອງມີສີ. ເຮືອນນ້ອງລັງນີ້ບໍ່ໄດ້ມີປະຕູຄູ່ບໍ່? ປະຕູຄູ່ຫຍັງ? ເອົາ ແບບປະຕູທາງເຂົ້າໝ່ອງນີ້ ບໍ່ ໂອ້ ປ່ອຍໂລ່ງເລີຍບໍ່ທາງນີ້ນະ? ບໍ່ຈັກແຫຼະ. ບໍ່ຈັກ. ຍັງບໍ່ຮູ້ເນາະ ບໍ່ຈັກຫຍັງດອກນີ້ພີ່ນ້ອງເອີຍ. ແຫຼະພີ່ນ້ອງເອີຍ ວົງກົບບານປະຕູເນາະ ງາມ. ເພິ່ນຫາຊິເຮັດແລ້ວບໍ່ຈັກ ຍັງມີຝຸ່ນເກາະຢູ່ນີ້ເນາະ. ຝົນຕົກໃສ່ກີ້ນີ້ງາມເລີຍ ຕົກຄາວດຽວກໍແດດອອກອີກແລ້ວພີ່ນ້ອງເອີຍ. ໄຄແນ່ ຕົກບໍ່ດົນເນາະ. ມື້ນີ້ຊ່າງຢຸດເນາະ. ເພິ່ນໄດ້ບອກຢູ່ບໍ່ວ່າເພິ່ນຢຸດ? ບອກແລ້ວ. ບອກ. ບອກ. ໄປຊະ ມາຂຶ້ນມາ. ໃຜໄປລ້ຽງງົວມື້ນີ້? ແມ່. ແມ່. ເຈົ້າຕັ້ງແຕ່ເລີ່ມເຮັດເຮືອນແລ້ວກະຢູ່ກ່ອນເນາະ. ໂດຍ. ຢ້ານທາງທີມງານມາບໍ່ພົບບໍ່ພໍ້ພີ່ນ້ອງເອີຍ ກໍເລີຍຢູ່ເບິ່ງທັງເຮືອນທັງຊານກ່ອນເນາະພີ່ນ້ອງເອີຍ ທາງນ້ອງລັງເພິ່ນ. ໃຊ່ ມື້ອື່ນທາງຊ່າງເພິ່ນກໍໜ້າຈະມາປູແຫຼະເນາະ. ມື້ນີ້ໄດ້ຍິນຊ່າງເພິ່ນວ່າ ເພິ່ນໄປເຮັດຢູ່ເຮືອນແມ່ນ້ອງເອີງເນາະ ເພາະວ່າເພິ່ນໄປຂຶ້ນເຮືອນນ້ອງປັອບມາແຫຼະ ຢ້ານມັນສວຍແລ້ວ ເພິ່ນເຮັດຢູ່ໝ່ອງມັນໃກ້ໆຫັ້ນກ່ອນເນາະ. ເຮືອນນ້ອງປັອບສ່ຳໃດ? ເຮືອນນ້ອງປັອບບໍ? ເຮືອນນ້ອງປັອບນີ້ເສົາເກົ້າຕົ້ນ ສ່ຳກັນກັບເຮືອນເຈົ້ານີ້ແຫຼະ ເຮືອນນ້ອງປັອບກະ. ຈັກຫ້ອງເພິ່ນເຮັດ? ຮະ? ຈັກຫ້ອງເພິ່ນເຮັດ? ກະສອງຫ້ອງ ສອງຫ້ອງສ່ຳກັນແລ້ວກັບເຮືອນເຈົ້າ. ໂດຍ. ຊົງດຽວກັນກັບເຮືອນເຈົ້າ. ງາມເລີຍເນາະ ເຮືອນເພິ່ນ. ໂດຍ. ແຕ່ບໍ່ໄດ້ເບິ່ງເຈົ້າ. ເຈົ້າບໍ່ໄດ້ໄປບໍ່ມື້ເຊົ້ານີ້? ເພິ່ນບໍ່ໄດ້ຮອດບໍ່? ແຕ່ເພິ່ນບອກ ແຕ່ວ່າມີວຽກ. ໂອ້ ເພິ່ນບອກຢູ່ບໍ່? ໂດຍ. ແຕ່ວ່າເຈົ້າບໍ່ໄດ້ໄປ ບໍ່ມີລົດໄປ. ຊິມີລົດແດ່ ລົດກໍໝົດ ອ້າຍໜຶ່ງໄປເຮັດວຽກລະ. ໂອ້ ອ້າຍເອົາໄປເຮັດວຽກ ກໍເລີຍບໍ່ໄດ້ໄປ. ໂດຍ. ລົດເພິ່ນເຮົາບໍ່ກ້າຫ້າມດອກ. ລົດເພິ່ນເນາະ ເພິ່ນກໍມີວຽກມີງານໄປພີ່ນ້ອງເອີຍ. ຄັນບໍ່ໄປ ຄັນວ່າມີວຽກນັ້ນກໍຊື້ເຂົ້າ ບໍ່ແມ່ນວ່າຊິ ໂດຍ ຄັນບໍ່ໄປຫາບໍ່ໄປເຮັດ ບັດແຮງບໍ່ມີເນາະ. ເອົາ ບໍ່ໄປກໍບໍ່ເປັນຫຍັງເນາະ. ກໍບໍ່ໄດ້ມີວິທີລີຕອງອີ່ຫຍັງມາກມາຍດອກພີ່ນ້ອງເອີຍ ຂຶ້ນເຮືອນນ້ອງປັອບນະ. ບໍ່ໄດ້ຄືອັນປະເພນີທາງບ້ານເຮົາພີ່ນ້ອງເອີຍ ຜູກຄໍຕໍ່ແຂນທາງບ້ານເຮົາ. ນີ້ເປັນຫຍັງ? ແຕ່ວ່າທາງປະເພນີບ້ານນ້ອງປັອບ ມີແຕ່ວ່າມາກິນແລ້ວກໍເມືອ ກິນແລ້ວກໍເມືອ. ອ້າວ ບໍ່ໄດ້ໃສ່ ບໍ່ໄດ້ຜູກແຂນເຫາະ? ບໍ່. ມັນກໍຕ້ອງຜູກຢູ່ແລ້ວ. ບໍ່ໄດ້ຜູກນີ້ນະ. ທາງບ້ານເຈົ້າຜູກບໍ່? ຜູກ ຜູກເນາະ. ໂດຍ ບ້ານເຮົາແບບວ່າເຖິງແມ້ເຮືອນຈະບໍ່ໄດ້ງາມ ແຕ່ວ່າເຮົາຍ້າຍເດ້ ຍ້າຍເຮືອນໃໝ່ເຮົາຕ້ອງຜູກ. ໂອ້ ຜູກແຂນຄືກັນເນາະ. ໂດຍ ແຕ່ວ່ານ້ອງປັອບເພິ່ນບໍ່ໄດ້ຜູກ. ແລ້ວເຮົາກະບໍ່ຮູ້ວ່າຊິເຮັດຈັ່ງໃດພີ່ນ້ອງ ມີແຕ່ເອົາເງິນໃສ່ໃນຈານໃຫ້ຊ່ອຍນ້ອງເພິ່ນຜູ້ສີ່ຊາ 50 ເນາະ. ກະສ່ຳນັ້ນແຫຼະພີ່ນ້ອງເອີຍ ບໍ່ຮູ້ວ່າຊິເຮັດຈັ່ງໃດຫັ້ນນະ. ງົງກັນເດ້ ງົງຄື ບັດເພິ່ນບໍ່ໄດ້ ປະເພນີທາງເພິ່ນເດ້ ເພິ່ນບໍ່ໄດ້ນັບຖືສາສະໜາຄືເຮົາ. ແຕກຕ່າງກັນ ແຕກຕ່າງກັນ ເຮົາກໍຄືກັນແຫຼະ ໂດຍ ບ້ານເຮົາຄົນອື່ນຂຶ້ນ ຄົນອື່ນຂຶ້ນເບິດ ແຕ່ ໂດຍ ເຮົາຂຶ້ນບໍ່ໄດ້. ປະເພນີທາງເຈົ້າບັດ ສົມມຸດວ່າໄປເອົາອັນລູກຜົວທາງອື່ນ ພັດມາຂຶ້ນເຮືອນເຈົ້າຂອງບໍ່ໄດ້ເນາະ. ມັນກໍ ຄັນເອົາຜົວນະ ຍາກ ຄັນໄປເອົາຜົວ ຄັນເອົາຜົວແຫຼະ ໄປຢູ່ບ້ານຜົວແຫຼະ ກັບມາເຮືອນເຈົ້າຂອງແລ້ວຢູ່ຂຶ້ນເຮືອນເຈົ້າຂອງບໍ່ໄດ້ເນາະ ປະເພນີບ້ານເຈົ້າເນາະ. ມີແຕ່ບ້ານຂ້ອຍແຫຼະ ໃນບ້ານນີ້ບໍ່ມີໃຜເລີຍ. ບ້ານນ້າບ່າວນີ້ ວ່າແຕ່ເມືອຮອດເຮືອນແລ້ວ ຕີລັງກາຢູ່ເລີຍນັ້ນແຫຼະ ແຮ່ງສະບາຍແລ້ວເມືອເຮືອນເຈົ້າຂອງ. ບໍ່ໄດ້ ອັນນີ້ບໍ່ໄດ້ເນາະ. ນະ ເອົາ ແລ້ວແຕ່ຜູ້ເພິ່ນນັບຖືເນາະພີ່ນ້ອງເອີຍ ນັບຖືແນວໃດ ແຕ່ພໍ່ແຕ່ແມ່ເຮົາມາແນວນັ້ນເນາະ ເພິ່ນກະນັບຖືກັນມາເລີຍເນາະ. ເອົາ ໂອເຄຊະເນາະພີ່ນ້ອງເອີຍ ສຳລັບຄລິບນີ້ກະທາງບ່າວໄລກະຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ ພົບເຈີກັນຄລິບໜ້າເດີເນາະ. ມາ ສະບາຍດີເດີ. ສະບາຍດີ. ໂດຍ.